ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວທາງສະຖານີໂທລະພາບແຂວງເຊກອງ. ພະລັງງານ ແລະ ບໍ່ແຮ່ ເລືອກໄດ້ຜູ້ແທນເຂົ້າຮ່ວມກອງປະຊຸມໃຫຍ່ອົງຄະນະພັກແຂວງ. ວັນທີ 20 ມິຖຸນາ 2025 ຄະນະພັກຮາກຖານ ພະແນກພະລັງງານ ແລະ ບໍ່ແຮ່ແຂວງເຊກອງ ໄດ້ດຳເນີນກອງປະຊຸມປ່ອນບັດຄັດເລືອກເອົາຜູ້ແທນສົມບູນ ແລະ ສຳຮອງ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງເຊກອງ, ເຊິ່ງໃນນັ້ນໄດ້ເລືອກເອົາສະຫາຍ ຮຽງ ໄອແກ້ວ ແລະ ສະຫາຍ ລຳພັນ ແກ້ວມະຫາໄຊ ເປັນຜູ້ແທນສົມບູນ, ເລືອກເອົາສະຫາຍ ບຸນຈັນ ນັນທະວົງ ເປັນຜູ້ແທນສຳຮອງ ເພື່ອເຂົ້າຮ່ວມກອງປະຊຸມໃຫຍ່ອົງຄະນະພັກແຂວງຄັ້ງທີ 11 ທີ່ຈະໄຂຂຶ້ນຕໍ່ໜ້ານີ້, ໂດຍສະຫາຍ ບຸນຫຼາຍ ບຸດທິ ຮອງເລຂາພັກແຂວງເຊກອງ ເຂົ້າຮ່ວມຊີ້ນຳກອງປະຊຸມດັ່ງກ່າວ. ສະຫາຍ ບຸນຫຼາຍ ບຸດທິ ຮອງເລຂາພັກແຂວງ ມີຄຳເຫັນວ່າ ການປ່ອນບັດຄັດເລືອກເອົາຜູ້ແທນສົມບູນ ແລະ ສຳຮອງ ເພື່ອເຂົ້າຮ່ວມກອງປະຊຸມໃຫຍ່ອົງຄະນະພັກແຂວງ ແມ່ນມີຄວາມໝາຍຄວາມສຳຄັນຫຼາຍ. ສະນັ້ນ, ການປ່ອນບັດຄັດເລືອກຜູ້ແທນຄັ້ງນີ້ ເຫັນວ່າໄດ້ບັນລຸຕາມມາດຖານເງື່ອນໄຂທີ່ຄະນະຮັບຜິດຊອບຂັ້ນແຂວງວາງອອກ, ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ພ້ອມທັງເນັ້ນໃຫ້ຜູ້ແທນທີ່ໄດ້ຄັດເລືອກຕ້ອງໄດ້ກະກຽມຄວາມພ້ອມໃນທຸກດ້ານ, ມີຄວາມສາມາດໃນການຄົ້ນຄວ້າປະກອບຄຳຄິດເຫັນຕໍ່ບັນຫາຕ່າງໆໃນກອງປະຊຸມໃຫຍ່ ແລະ ຕ້ອງຮັກສາສຸຂະພາບໃຫ້ແຂງແຮງດີ, ສາມາດເຂົ້າຮ່ວມກອງປະຊຸມໄດ້ຕາມລະດັບຄາດໝາຍ. ກອງປະຊຸມຄັ້ງນີ້ຈັດຂຶ້ນຢູ່ຫ້ອງປະຊຸມສະພາປະຊາຊົນແຂວງ, ໂດຍມີສະຫາຍ ຄຳແສນ ພະສະແຫວງ ກຳມະການພັກແຂວງ, ເລຂາຄະນະພັກຮາກຖານ ພະແນກພະລັງງານ ແລະ ບໍ່ແຮ່ແຂວງເຊກອງ ພ້ອມຄະນະພັກຮາກຖານ, ສະມາຊິກພັກ ແລະ ຄະນະຮັບຜິດຊອບຂັ້ນແຂວງເຂົ້າຮ່ວມ.